ສະບາຍດີຕອນເຊົ້າທຸກຄົນ ຢູ່ບ້ານອໍເອງເນາະ. ອັນນີ້ກໍຈະເປັນຕະຫຼາດ ບັນຍາກາດຕະຫຼາດຕອນເຊົ້າກໍຊິປະມານນີ້ເນາະ. ແຕ່ວ່າຕອນເຊົ້າໆ ປະມານ 5 ໂມງນີ້ຊິຫຼາຍກວ່ານີ້ ລົດທີ່ມາຈອດເຕີມນ້ຳເນາະ ກໍຊິບັງໜ້າຮ້ານກັນເບິດເລີຍເນາະ ບໍ່ເຫັນທາງເນາະ. ອັນນີ້ຈະເປັນລົງມາແຕ່ພູ ພູວຽງຈັນເນາະ ພູມາແຕ່ທາງວຽງຈັນ. ຄັນໄປທາງນີ້ກໍຊິແມ່ນພູທາງປາກລາຍ ທາງໄຊຍະເນາະ. ອັນນີ້ກໍຮ້ານອໍກໍຊິເປັນຕົງປ້າຍນີ້ເລີຍ ປ້າຍໄປປາກລາຍກັບວຽງຈັນເນາະ. ນີ້ ຄັນເພິ່ນມາເຕີມນ້ຳ ເພິ່ນກໍຊິເຕີມນ້ຳເພື່ອຈະຂຶ້ນພູໄຊຍະ ພູ ຄຄດ. ອັນນີ້ຄືຄັນໄປທາງວຽງຈັນກໍຊິໄປຂຶ້ນພູທາງນີ້ ກໍເຕີມນ້ຳເພື່ອຈະໄດ້ໄປຂຶ້ນພູໄດ້ເນາະ. ລົດ 12 ລໍ້ 16 ລໍ້ນີ້ ເພິ່ນຕ້ອງເຕີມນ້ຳກ່ອນ ຄ່ອຍຂຶ້ນພູໄດ້ ເພິ່ນວ່າ. ຄັນບໍ່ເຕີມນ້ຳນີ້ຂຶ້ນພູບໍ່ໄດ້ເລີຍເນາະ. ພໍ່ກໍເລີຍເຮັດຕົງນີ້ເປັນຈຸດເຕີມນ້ຳເນາະ. ທາງຟາກທາງນັ້ນກໍຊິເປັນຮ້ານຂອງໝູ່ ເປັນຮ້ານຂອງໝູ່ເນາະທຸກຄົນ. ເພາະວ່າອັນນີ້ມັນຈະເປັນທາງແບບວ່າ ຮ້ານພໍດີຈຸດກິນເຂົ້າເນາະ. ມື້ນີ້ກໍປະມານ 6 ໂມງເນາະທຸກຄົນ 6 ໂມງກວ່າໆ. ຊ່ວງຕອນເຊົ້າໆນີ້ກໍຊິເປັນຮ້ານກາເຟເນາະ ເປັນຮ້ານກາເຟເພື່ອໃຫ້ຄົນມາກິນກາເຟ ໂອ້ລົມກັນ. ນີ້ເດ ອັນນີ້ກໍຈະເປັນແບບໝູ່ຂອງພໍ່ ຫຼືວ່າໄທບ້ານຢູ່ແຖວນີ້ ຊິກິນກາເຟຕອນເຊົ້າ ແລ້ວກໍມາເລົ່າຂ່າວນູ່ນນັ້ນນີ້ໃຫ້ກັນຟັງນະ ຄ້າຍໆກັບແບບຂ່າວນູ່ນນັ້ນນີ້ ຜູ້ໃດຮູ້ອັນຂ່າວຫຍັງກໍມາເລົ່າສູ່ກັນຟັງຢູ່ນີ້ແຫຼະທຸກຄົນ. ແລ້ວກໍສ່ວນອັນນີ້ຄືສ່ວນທີ່ຍັງເຫຼືອ ແຕ່ວ່າສ່ວນທີ່ໄປນີ້ກໍຄືໄປແລ້ວເນາະ. ສ່ວນທີ່ຍັງເຫຼືອກໍຄືນັ່ງໂອ້ລົມກັນຢູ່ ຍັງກິນຕໍ່ຢູ່ເນາະ ເພາະວ່າມັນສວຍແລ້ວເນາະ. ສະບາຍດີ ໂອ້ຍ ສະບາຍດີ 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 ສະບາຍດີກ່ອນ ສະບາຍດີ ໂດຍ ສະບາຍດີ ມາອະໄລຈ້າ? ມາສະໝັກງານ ມາສະໝັກງານເຫຼີ? ຮັບເດັກເຮັດວຽກບໍ່? ມາເລີຍ ເອົາກະເປົາໃຫ້ໄປເລີຍ ເລີ່ມງານມື້ນີ້ເລີຍເດີ. ໂອ້ ເລີ່ມເຮັດງານ ເລີ່ມເຮັດງານ ເລີ່ມເຮັດງານມື້ນີ້ເລີຍ. ໂອ້ ກະເປົາເງິນໃຫ້ຖືເລີຍຫວາ? ໃຫ້ຖືເລີຍເດີ. ເອົາເສື້ອກັນເປື້ອນໄປເລີຍ. ເອົາສະໝັກງານມາໃຫ້ເລີຍ. ເອົາສະໝັກງານ ເອົາ ໃສ່ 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 ໃຫ້ເລີຍ ໄປເລີຍຈ້າ. ໂອ້ ເອົາທຳສວຍໆ ເປັນຂອງທຸລະກິດ ທຸລະກິດໃໝ່. ເອົາທຸລະກິດຕົ້ນເຂົ້າຕົ້ນອ້ອໃໝ່. ຍົກຮ້ານໃຫ້ເລີຍເດີ. ໂອ້ ຍົກຮ້ານໃຫ້ເລີຍ. ຕ້ອງຂ້າໄປເສີບກ໋ວຍຕຽວເລີຍເດີ. ໂອເຄ ບາຍບາຍ. ໄດ້ງານກັນແລ້ວເນາະ ເຮົາກໍເລີ່ມງານກັນເລີຍ ສອງຄົນ ສອງສາວເນາະ. ແມ່ຕູ້ມີລູກສາວສາມຄົນເດີ ລູກສາວກົກກໍຄືອໍເນາະ ອັນນີ້ເປັນລູກສາວກາງກັບລູກສາວຫຼ້າ. ເຮົາກໍມາຈັດຮ້ານຕອນກ່ອນຊິນອນເນາະ ເອົາຂະໜົມນີ້ ໂອ້ຍ ໝັ່ນຂະໜາດໃດ ສອງສາວຄົນໄທນີ້ໝັ່ນຂະໜາດທີ່ເຮັດວຽກເຮັດງານນີ້ເນາະ. ບໍ່ຮູ້ວ່າຕອນໃຫຍ່ມາຊິໝັ່ນຄືຕອນຍັງນ້ອຍບໍ່ເນາະ. ຕອນຍັງນ້ອຍນີ້ຫຍິບຈັບອີ່ຫຍັງນີ້ ໂອ້ຍ ຢາກເຮັດນຳເບິດຊຸອັນຊຸແນວ. ແມ່ຕູ້ໃຫ້ຂະໜົມ ແພັກຂະໜົມກໍຢາກຊ່ອຍເບິດ ເບິ່ງແມ່ນນະ ຢາກຊ່ອຍເບິດ. ບໍ່ຮູ້ວ່າຕອນໃຫຍ່ມານີ້ເພິ່ນຊິຢາກເຮັດບໍ່ ຢາກເຮັດຄືຕອນຍັງນ້ອຍບໍ່. ຕອນຍັງນ້ອຍບໍ່ຢາກໃຫ້ເຮັດກໍຢາກເຮັດທຸກຄົນ. ເລີ່ມເຮັດງານມື້ແລກກໍຈັດຖ້ວຍໄປເລີຍຈ້າ. ອັນນີ້ກໍມາຈັດຖ້ວຍໄວ້ມື້ອື່ນເຊົ້າເນາະ ເພາະວ່າເຮົາລ້າງຖ້ວຍແລ້ວ ເຮົາກໍມາຈັດ ຈັດໄວ້ ເພື່ອວ່າມື້ອື່ນເຊົ້າເຮົາຊິບໍ່ຕ້ອງວຸ່ນເນາະ ເພາະວ່າເຂົາເຈົ້າເຂົ້າຮ້ານແຕ່ເຊົ້າເນາະ. ແຂກ ອັນ ລົດແກ່ເຄື່ອງ ລົດອັນນັ້ນ ເຂົາເຈົ້າຈະມາຈອດກິນເຂົ້າແຕ່ເຊົ້າ ແລ້ວເຂົາເຈົ້າກໍອອກແຕ່ເຊົ້າເນາະ. ບາງຄັນກໍມານອນຢູ່ອັນໜ້າຮ້ານນີ້ເລີຍເນາະ ນອນຖ້າເຕີມນ້ຳ. ບາງຄົນ ບາງຄັນທີ່ມາເດິກເນາະ ຖ້າເຕີມນ້ຳແລ້ວ ແລ້ວກໍເຕີມນ້ຳ ແລ້ວກໍກິນເຂົ້າເຊົ້າ ແລ້ວກໍຈຶ່ງອອກລົດໄປເນາະ. ເຮົາກໍຕ້ອງແບບກຽມໄວ້ແຕ່ເຊົ້າໆ ກຽມໄວ້ແຕ່ຕອນແລງຊີ້ເນາະ. ເຮົາຢູ່ທີ່ປະເທດລາວເນາະ ເຮົາມາຮອດລາວແລ້ວ ເຮົາມາຮອດລາວກັນແລ້ວ ແລ້ວເຮົາກໍມາສະໝັກວຽກ ສະໝັກງານ ໄດ້ບ່ອນເຮັດວຽກແລ້ວນະ. ຮະ? ເອົ້າ ຄືວ່າອີ່ແມ່ເວົ້າ ເຮົາໄດ້ວຽກໄດ້ງານກັນແລ້ວນະ. ເຮົາກະຊິຢູ່ນີ້ປະມານ ເຮັດວຽກປະມານເດືອນໜຶ່ງ ກະເລີ່ມຕົ້ນເຮັດວຽກກັນເລີຍ ເພື່ອທີ່ຈະໄດ້ກັບເຂົ້າກິນສາມຄາບ. ອັນນີ້ເຮົາກໍມາເຮັດວຽກຊ່ວງເດັກນ້ອຍປິດເທີມເນາະ ແມ່ເຮັດຮ້ານກ໋ວຍຕຽວຢູ່ຊະນະຄາມ. ຄັນວ່າຄົນໄທຂ້າມມານີ້ ຄັນຂ້າມໃກ້ໆນີ້ກໍແມ່ນຊຽງຄານ ຊຽງຄານຂ້າມມາຊະນະຄາມ ແລ້ວຂີ່ມາບ້ານອອກກໍຊິປະມານ 20 ນາທີເນາະ ເພາະວ່າມັນຊິເປັນເສັ້ນທາງຕັດໃໝ່ໄປວຽງຈັນ ແລ້ວກໍໄປໄຊຍະ ຫຼືວ່າຫຼວງພະບາງ. ອັນນີ້ຄືຜ່ານຮ້ານເນາະ ຢູ່ທາງຂ້າງອອນີ້ກໍຈະເປັນປ່າ. ຮະ ໂນນ ເອົາກະເປົາມາແມ. ເຮັດແລ້ວເນາະ ຖ່າຍຄລິບ. ເອົ້າ ເປັນຫຍັງ? ອັນຢູ່ຂ້າງໆກໍຊິເປັນເພິ່ນ ອັນເຕີມນ້ຳເນາະ ທຸລະກິດເຕີມນ້ຳ ມີເຕີມນ້ຳ. ມາສະໝັກວຽກປຸບກໍໄດ້ວຽກເຮັດເລີຍທຸກຄົນ. ຄົນລາວເປັນຄົນໃຈດີເນາະ ໃຫ້ວຽກເຮັດໂດຍແບບບໍ່ຖາມຫຍັງເດ້ ລ້ຽງລູກເນາະ ລ້ຽງລູກຈັກອັນຄົນກໍໄດ້ ເພິ່ນວ່າ. ອັນນີ້ເຮົາກໍປ່ອຍໃຫ້ແມ່ເປັນຄົນເຮັດເນາະ. ອັນນີ້ກໍຈະເປັນຜະລິດຕະພັນຢູ່ຊະນະຄາມເຮົາເອງ ເປັນກ້ວຍ ເປັນກ້ວຍຫອມທອງອົບເນີຍ ແລ້ວກໍບໍ່ ຫອມທອງແບບທອດ ບໍ່ແມ່ນອົບເນີຍ. ອັນນີ້ເປັນແບບກິນມັນໆ ເພາະວ່າອັນອົບເນີຍນີ້ຈະຫວານໆ. ຂອງຂາຍເຮົາກໍຊິມີເຫຼົ້າຂາວ ມີເຫຼົ້າຂາວນຳເນາະທຸກຄົນ. ນີ້ ແລ້ວກໍມີກວນມະຂາມ ອັນເອົາ ບໍ່ໄດ້ເອົາມາອັນນັ້ນເນາະ. ອັນບໍ່ໄດ້ລົງຄລິບໄປຫຼາຍມື້ເລີຍທຸກຄົນ ເພາະວ່າມາຮອດປຸບກໍວ່າຊິໄປເລາະຖ່າຍຄລິບ ມັນບໍ່ແມ່ນຈັ່ງຊັ້ນເດບາດນີ້. ມາຮອດປຸບຄືແບບຂາຍເຄື່ອງ ຂາຍຂອງ ຫົວປິ່ນ ເວລາລູກຄ້າເຂົ້າມາ ເຂົ້າມາແບບເຂົ້າມາພ້ອມກັນ ເຂົ້າມາພ້ອມກັນບາດດຽວເນາະ. ເພິ່ນວ່າບາງຊຸດກະເຂົ້າມາຕອນປະມານ 10 ໂມງ ຫຼືວ່າ 11 ໂມງເນາະ ຫຼັ່ງເຂົ້າມາແບບບາດດຽວນະ. ຄັນແມ່ນລົດຕູ້ ລົດຕູ້ເນາະ ລົດຕູ້ເພິ່ນທ່ຽວທາງເດ້. ຄັນລົດຕູ້ໄປວຽງຈັນ ແລ້ວກະລົດຕູ້ອັນໄປປາກລາຍ ເຂົາເຈົ້າກໍຊິມາແບບຈອດປຶບ ຈອດປຶບ ລົດກໍຫຼັ່ງ ຄົນກໍຫຼັ່ງ ຫຼັ່ງ ຫຼັ່ງລົງມາ ຫຼັ່ງລົງມາ. ຄົນອັນມີຜູ້ຊ່ອຍສີ່ຫ້າຄົນກໍບໍ່ທັນ ເພາະວ່າແບບມາບາດດຽວນະ ບໍ່ແມ່ນວ່າເພິ່ນທະຍອຍມາເທື່ອລະຄົນສອງຄົນ ເທື່ອລະໂຕະສອງໂຕະ ບໍ່ ຫຼັ່ງແບບວູບມາແບບເຕັມທຸກໂຕະ ແລ້ວກໍຫົວປິ່ນແລ້ວບາດນັ້ນ ແລ້ວກໍອັນ ພໍວ່າງແລ້ວກໍໄປເບິ່ງລູກ ແລ້ວກໍເລີຍບໍ່ທັນໄດ້ເຮັດຄລິບເນາະ. ມື້ນີ້ວ່າງຕອນແລງໆນີ້ ກໍເລີຍວ່າມາຖ່າຍຄລິບຈັກໜ່ອຍ. ທີແລກກໍວ່າຊິໄປຖ່າຍເລາະແຍ່ໄຂ່ມົດສົ້ມ. ຄົນໜ້ານີ້ນະ ໜ້າໄຂ່ມົດສົ້ມຢູ່ລາວນີ້ຖືກເດ້ ຢູ່ລາວແບບຂາຍໄຂ່ມົດນີ້ຖືກ ແຕ່ວ່າອອກຍັງບໍ່ໄດ້ກິນເທື່ອ. ດຽວຊິສັ່ງເຂົາເຈົ້າອັນແຍງໃຫ້. ແຕ່ວ່າແຕ່ລະປີຕອນທີ່ແມ່ຍັງບໍ່ເຮັດຮ້ານນັ້ນນີ້ເນາະ ເພິ່ນຈະໄປອັນແຍ່ໄຂ່ມົດສົ້ມຢູ່ສວນ ໄດ້ເທື່ອລະຄຸ ຄົນຄຸດຳໆຫັ້ນນະ ໄດ້ເທື່ອລະ 5 ໂລ 6 ໂລ. ຄັນວ່າເອົາມາລ່ອນ ຄືວ່າແບບ ມັນເປັນແບບຕົ້ນໄມ້ເນາະ ຢູ່ລາວຈະມີຕົ້ນໄມ້ຫຼາຍ ຍ່າງໄປເຈີໃດກໍ ໂອ້ຍ ມີແຕ່ຮາກມົດສົ້ມ. ແຕ່ອອກນີ້ແບບບໍ່ທົນແດດນະ ມັນໄປແຍ່ໄຂ່ມົດສົ້ມນີ້ບໍ່ທົນແດດປານໃດເນາະ. ແຕ່ວ່າຄັນມີໂອກາດນີ້ອາດຊິໄປແຍ່ໄຂ່ມົດສົ້ມ ຄືວ່າຢາກໄປແຍ່ໄຂ່ມົດສົ້ມ ແລ້ວກໍຢາກໄປຫາໜໍ່ໄມ້ ຫາໜໍ່ໄມ້ແບບຢູ່ໃນດິນ. ອັນນີ້ກໍບໍ່ທົນຍຸງຄືກັນ. ມັນເປັນອັນໃດທີ່ແບບບໍ່ມັກຫັ້ນນະ ອັນໃດທີ່ແບບເຂົ້າປ່າຫາປານີ້ກໍບໍ່ຄ່ອຍປານໃດເນາະ ຖ້າວ່າມີຍຸງມີອັນນັ້ນເນາະ. ແຕ່ວ່າຄັນເຮົາໄປສວນທີ່ວ່າມີຕູບມີຖຽງອັນນີ້ ມີໜອງປານີ້ ໂອເຄຢູ່ ກໍເລີຍແບບ ດຽວຊິຫາໂອກາດຖ່າຍບັນຍາກາດຢູ່ລາວໃຫ້ເບິ່ງ. ຢູ່ຂ້າງໆເອົາເນາະ ຄັນວ່າເປັນອັນນັ້ນ ທາງເທິງພຸ້ນກໍຊິມີຮ້ານຢູ່ເນາະ. ອັນນີ້ ອັນຂ້າງໆນີ້ເປັນພູ ຄົນຊິເອົາໃຫ້ເບິ່ງ. ນີ້ຢູ່ຂ້າງແບບຊິເປັນພູ ເປັນພູ ແລ້ວກໍຊິເປັນອັນແບບເຂົາເຈົ້າລົງມາຈາກພູ ແລ້ວມາເຕີມນ້ຳ ແລ້ວກໍຊິອັນຂຶ້ນພູເນາະ. ອັນນີ້ຊິເປັນໜ້າຮ້ານເນາະ ລົດປິດເບິດເລີຍໜ້າຮ້ານເນາະ ເພາະວ່າເຂົາເຈົ້າອັນມາເຕີມນ້ຳ ແລ້ວກໍມາແວະກິນເຂົ້າ. ຊິອອກໄປຊິແບບເຝົ້າຮ້ານໃຫ້ແມ່ ແມ່ອອກໄປຂ້າງນອກເນາະ. ກໍວ່າຢາກຖ່າຍຢູ່ແຫຼະ ຢາກຖ່າຍບັນຍາກາດຕອນສວຍ ຕອນທີ່ລູກຄ້າເຂົ້າມາເນາະ ແຕ່ບໍ່ທັນ ບໍ່ທັນແທ້ທຸກຄົນ. ຄືແບບໃຜວ່າງນີ້ກໍຕ້ອງໄດ້ມາຊ່ອຍກັນນະ ຄືແບບ ຊິແບບວ່າ ໄປຈັບກ້ອງໃຫ້ແດ່ ພໍດີໂດນດ່າເນາະ ໂດນແມ່ດ່າເຕັມໆເລີຍ ເພິ່ນກໍຊິໃຫ້ແບບ ໄປຈັບກ້ອງ ມາຖ່າຍຮູບ ມາຖ່າຍຂຽນຄລິບໃຫ້ແດ່ ເອີຍ ຜູ້ໃດວ່າງຄືຕ້ອງມາຊ່ອຍກັນຢ່າງດຽວເນາະ ບໍ່ມີວ່າຊິໄປອັນນັ້ນ. ດຽວເທື່ອໜ້າຊິໄດ້ຕັ້ງກ້ອງ ຕັ້ງກ້ອງໃຫ້ທຸກຄົນໄດ້ເບິ່ງບັນຍາກາດຢູ່ຮ້ານເນາະ ຄືວ່າ ຄັນໃຜກາຍໄປກາຍມາກໍສາມາດທີ່ຈະມາແວ່ກິນກ໋ວຍຕຽວຮ້ານອໍໄດ້ເນາະ. ຢູ່ລາວຄືຊິມີແບບສອງເສັ້ນ ມີເສັ້ນກ໋ວຍຈັບທີ່ເປັນຍາວໆ ເພິ່ນເອີ້ນເສັ້ນກ໋ວຍຈັບບໍ່ ທີ່ແບບແປ້ງມັນສຳປະຫຼັງຫັ້ນນະ ເສັ້ນກ໋ວຍຈັບນັ້ນເອີ້ນວ່າເຂົ້າປຽກ ແລ້ວກະເສັ້ນເລັກຢູ່ໄທ ຢູ່ນີ້ເອີ້ນວ່າເຝີ. ມີສອງເສັ້ນເທົ່ານັ້ນ ແລ້ວກະມີເສັ້ນລ່ອນ ເສັ້ນລ່ອນ ເສັ້ນລ່ອນຄືວຸ້ນເສັ້ນເນາະ ຄິດຢູ່ເມື່ອກີ້ ຄິດ ເສັ້ນລ່ອນຄືວຸ້ນເສັ້ນ ແລ້ວກະມີໝີ່ໄວໆ ຍຳໆ ເນີ້ຍ ແຄ່ນີ້ແຫຼະ ຢູ່ນີ້ນະເນາະ ຈະບໍ່ມີແບບ ຈະບໍ່ມີໝີ່ເຫຼືອງ ຢູ່ນີ້ຈະບໍ່ມີໝີ່ເຫຼືອງ ຄືຕັດໝີ່ເຫຼືອງໄປເລີຍ ແຕ່ວ່າຢູ່ໄທນີ້ຄື ຮ້ານກ໋ວຍຕຽວຕ້ອງມີໝີ່ເຫຼືອງແມ່ນບໍ່? ຢູ່ນີ້ບໍ່ມີເນາະ ຈະມີແຕ່ຢູ່ວຽງຈັນ ທີ່ເພິ່ນເອີ້ນວ່າຊາຍສີ່ໝີ່ກ້ຽວ ອັນນີ້ຄືມີໝີ່ເຫຼືອງ ມີແຕ່ໝີ່ເຫຼືອງເລີຍເດ້. ເອົາມາລາວແລກໆ ທຸກຄົນ ກະຕັ້ງແຕ່ຢູ່ໄທກັບຢູ່ລາວແຫຼະ ກະຍັງແບບ ສະໝອງນີ້ກະຍັງບໍ່ຈຳວ່າ ອັນ ເບື້ອງຄົນຂັບລົດນະຢູ່ເບື້ອງໃດຫັ້ນນະ ຍັງໄປຂຶ້ນຜິດຂຶ້ນຖືກຢູ່ຫັ້ນແຫຼະ ທັງຢູ່ລາວທັງຢູ່ໄທເນາະ. ແລ້ວອັນມື້ນັ້ນຂີ່ລົດໄປຫາແມ່ຕູ້ ອັນນີ້ຈະເປັນຊອຍແບບ ໂອ້ ມື້ນີ້ລົມມາ ຢູ່ບ້ານແມ່ຕູ້ຈະເປັນຊອຍແບບຊອຍທາງດິນແດງເນາະ ແຕ່ບໍ່ມີລົດປານໃດ ເຮົາກໍຂັບເບົາໆນີ້ແຫຼະ ຂັບພໍແຕ່ອັນ ເອົາເທົ້າອອກຈາກເບກນະ ຍັງບໍ່ທັນໄດ້ເລັ່ງນະ. ກະຂີ່ແນ່ ໝັ້ນໃຈຂະໜາດແລ້ວວ່າຕົວເອງຂີ່ຖືກເລນເນາະ ກະຂີ່ລົດເລນຊ້າຍແລ້ວ ແລ້ວມີລົດອັນໄຟຟ້າກຳລັງຂີ່ມາຕົງໜ້າກັນເລີຍເດ້ ປະຊັນໜ້າກັນເລີຍ. ເອົາວ່າ ເອົ້າ ເຂົາເຈົ້າຄືບໍ່ຫຼົບ? ອໍ ເອົ້າ ເປັນຫຍັງຄືບໍ່ຫຼົບ? ກະຕໍ່ເບກເນາະ ກະຄິດໄປຄິດມາ ເອີ ຕ້ອງຂັບເລນຂວານີ້ຫວ່າ. ກໍວ່າ ໂອ້ຍ ອັນສົມພໍແລ້ວເນາະ ສົມພໍເຂົາເຈົ້າອັນບໍ່ຍອມຫຼົບຫັ້ນນະ ເຂົາເຈົ້າບໍ່ຍອມຫຼົບໄປຫຼິ້ນອັນເລນຊ້າຍ ອັນເລນຊ້າຍຂອງເຈົ້າຂອງນະ ເຂົາເຈົ້າກໍຂີ່ເລນຂວາຖືກແລ້ວເນາະ ແຕ່ວ່າອອກຂີ່ເລນຊ້າຍ ອອກຂີ່ໄປ ມັນກໍຕົງໜ້າກັນເນາະ. ເຮົາກໍຈົນວ່າ ເອີ ຄິດໄດ້ແລ້ວ ກໍເລີຍຫຼົບມາທາງເລນຂວາ ແບບວ່າ ກໍອັນມີໄຟເນາະ ແຕ່ວ່າຢູ່ໄກກັນຢູ່ ມັນຕ້ອງຈູນສະໝອງໜ້ອຍໜຶ່ງ ເວລາທີ່ຜູ້ໃດເຄີຍແບບ ມັນເຄີຍຊິນຫັ້ນນະ ເຮົາຂີ່ອັນຢູ່ໄທແລ້ວ ບັດປຸບຂີ່ຢູ່ລາວ ມັນຕ້ອງແບບເຕືອນສະຕິກັນ ຕ້ອງມີຄົນເຕືອນສະຕິກັນເດ້ທຸກຄົນ. ລົດແລ່ນຫຼາຍຂະໜາດຢູ່ນີ້ ເພາະວ່າມັນຢູ່ຖະໜົນຫົນທາງ ຢູ່ບ້ານອັນນັ້ນເນາະ ຢູ່ຕະຫຼາດ ຄືດິນຕະຫຼາດຂອງເຮົານີ້ຄືແບບ ດຽວມື້ໜ້າເດີ ເຮົາຊິໄປຖ່າຍໃຫ້ເບິ່ງວ່າ ເຂົາເຈົ້າ ຖະໜົນສີ່ເລນເນາະ ກໍຄືດິນແມ່ໄປເບິດເລີຍ ຢູ່ຖະໜົນນູ້ນ ດິນແມ່ກໍຢູ່ຖະໜົນນູ້ນກໍຍັງຢູ່ເນາະ ແລ້ວກໍຈົນໄປຮອດອັນຟາກທາງຮ້ານທາງນັ້ນເນາະ ກໍຊິປະມານປຸກຕູບໄດ້ ແຕ່ວ່າເພິ່ນກໍບໍ່ເອົາເລີຍ ເພິ່ນກໍປ່ອຍໃຫ້ມັນເປັນບ່ອນຈອດລົດໃຫ້ທາງຟາກນັ້ນນະ ແຕ່ວ່າມັນໜ້ອຍດຽວນະ ກໍເລີຍວ່າເອົາໃຫ້ເພິ່ນຊະ ຄັນໄປປູກຕູບ ມັນກໍຊິເປັນຕິດທາງພໍດີອະເນາະ ກໍຄືປ່ອຍໃຫ້ເປັນບ່ອນຈອດລົດຂອງຮ້ານທາງນັ້ນເນາະ. ທຸກຄົນ ສຳລັບຄລິບນີ້ ອອກກໍຊິຂໍອະນຸຍາດຈົບແຕ່ພຽງສ່ຳນີ້ນະ ມື້ໜ້າຊິມາອັດຄລິບໃໝ່. ມື້ນີ້ກໍຂໍໂຕໄປເຝົ້າຮ້ານໃຫ້ແມ່ກ່ອນ. ສຳລັບຄລິບນີ້ສະບາຍດີ ບາຍບາຍ.